ສະບາຍດີພີ່ນ້ອງເບິດຄູ່ຜູ້ຄົນເນາະ, ບໍ່ວ່າຊິພີ່ນ້ອງຊິຢູ່ທາງຝັ່ງລາວ ຫຼື ຝັ່ງໄທ ແລະ ພີ່ນ້ອງຢູ່ທາງຕ່າງປະເທດ ກະກ່າວຄຳວ່າສະບາຍດີເດີພີ່ນ້ອງເດີ. ມື້ນີ້ທາງຊ່ອງອຸໄທບ້ານນາອິນດີ ມີພາລະກິດຊິໄປເຮັດພີ່ນ້ອງ, ກໍຄືມີພໍ່ແມ່ຜູ້ໃຫຍ່ໃຈດີ ເພິ່ນໄດ້ສົ່ງເງິນມາໃຫ້ຂ້າພະເຈົ້າ ຊິເອົາໄປຊື້ເຄື່ອງຊື້ຂອງ ຊື້ອຸປະກອນການໃຊ້ຢູ່ໃນຄອບຄົວເນາະ ຂອງທ້າວໃຈນາງແຫຼ ທີ່ວ່າຜູ້ໃຫຍ່ໃຈດີຢູ່ທາງອາເມລິກາ ເພິ່ນໄດ້ເຫັນ ເພິ່ນກໍໄດ້ມີຄວາມເມດຕາ ກໍເລີຍໄດ້ສົ່ງເງິນສົ່ງຄຳມາຊ່ອຍຄອບຄົວລາວ ໂດຍຜ່ານທາງຊ່ອງອຸໄທບ້ານນາອິນດີເນຍ ເປັນສະພານບຸນໃຫ້ເພິ່ນ. ກະຊິພາພີ່ພານ້ອງໄປເບິ່ງນຳກັນເນາະ ວ່າຊິມີຫຍັງແດ່ ເພິ່ນຊ່ວຍເຫຼືອທາງຄອບຄົວລາວມາ. ເອົາ ບໍ່ເວົ້າຫຼາຍຢ່າຫັງພີ່ນ້ອງ ໄປລຸຍກັນເລີຍ ແລ້ວກໍໄປເຈີກັນຢູ່ພຸ້ນນະພີ່ນ້ອງ. ໄປ ໄປເລີຍພີ່ນ້ອງ ປິດໄວ້. ໂອເຄເນາະພີ່ນ້ອງເນາະ, ຕອນນີ້ເຮົາກໍມາຮອດບ້ານຮອດເຮືອນແລ້ວແຫຼະ. ກ່ອນອື່ນຕ້ອງຂໍໂທດຂໍອະໄພເດີພີ່ນ້ອງ FC ທັງຫຼາຍ, ຂໍໂທດເດີອີ່ພໍ່ອີ່ແມ່ຢູ່ທາງພຸ້ນ ເພາະວ່າທາງຄລິບເຮົາມັນອາດຊິມີບັນຫາຢູ່ໜ້ອຍໜຶ່ງ. ເລື່ອງຂອງເລື່ອງກໍຄືລືມເປີດໄມໂຄຣໂຟນ ພີ່ນ້ອງເອີຍ, ລືມເປີດໄມໂຄຣໂຟນ. ໂອ້ຍ ເຊັງເລີຍ ເຊັງເລີຍພີ່ນ້ອງ. ເຮົາກໍໄດ້ຊື້ຂະໜົມມາຝາກມາຕ້ອນເດັກນ້ອຍເນາະ, ເດັກນ້ອຍເຂົາກໍໄດ້ຂະໜົມແລ້ວກໍດີອົກດີໃຈ. ຕອນນີ້ທ້າວໃຈກັບເພື່ອນຮ່ວມບ້ານ ເພິ່ນກໍພາກັນເອົາສັງກະສີລົງ, ສັງກະສີເປັນຈຳນວນ 20 ແຜ່ນເນາະພີ່ນ້ອງເນາະ, ສັງກະສີມາຊ່ວຍເຫຼືອເພິ່ນ 20 ແຜ່ນ. ເພິ່ນກຳລັງພາກັນເອົາສັງກະສີລົງ ແລ້ວກໍເຮົາຊິມີເຂົ້າໜຶ່ງກະສອບເນາະ ປະມານ 50 ກິໂລ ເຊື່ອວ່າເອົາມາຊ່ວຍເຫຼືອເພິ່ນເປັນເຂົ້າສານ ເປັນເຂົ້າໜຽວ ເຊື່ອວ່າມາຊ່ອຍເພິ່ນເປັນ 50 ກິໂລ ແລ້ວກໍພ້ອມທັງໄມ້ແອ້ມ ແລະ ໄມ້ປູເນາະພີ່ນ້ອງເນາະ. ຊິມີຢູ່ສອງແບບ ແບບໜາກັບແບບບາງເນາະພີ່ນ້ອງເນາະ, ແບບໜາກັບແບບບາງ. ແບບໜາກໍຊິປະມານຢູ່ໃນ 90 ມິນ, ແບບບາງກະຊິຢູ່ໃນລະດັບ 60 ມິນເນາະພີ່ນ້ອງເນາະ. ລາຄາກໍຕ່າງກັນໄປຕາມລະດັບເນາະພີ່ນ້ອງເນາະ. ສ່ວນ 90 ມິນພີ່ນ້ອງ ຊິມີຢູ່ປະມານແປດແຜ່ນ, ສ່ວນແຜ່ນ 60 ມິນ ຊິມີຢູ່ 10 ແຜ່ນພີ່ນ້ອງ, ຊິມີຢູ່ 10 ແຜ່ນ, ລວມທັງໝົດແລ້ວກະເປັນ 18 ແຜ່ນເນາະພີ່ນ້ອງເນາະ. ຊື້ມາຊ່ອຍເພິ່ນເປັນ 18 ແຜ່ນ ຊື້ມາຊ່ອຍເພິ່ນ. ຕອນນີ້ເພິ່ນກະກຳລັງເອົາລົງເນາະຈາກລົດ, ກະເປັນອັນວ່າເສັດສິ້ນພີ່ນ້ອງ. ສິ່ງຂອງທີ່ເຮົາໄດ້ເອົາມາໃຫ້ເພິ່ນກະຖືວ່າຄົບຖ້ວນບໍລິບູນເນາະພີ່ນ້ອງເນາະ. ຕອນນີ້ເຈົ້າຂອງເພິ່ນກຳລັງຕື່ນເຕັ້ນດີໃຈ ເວົ້າບໍ່ຖືກ. ເສຍດາຍເດ້ພີ່ນ້ອງເນາະ ລືມເປີດໄມ. ຄັນບໍ່ລືມເປີດໄມນີ້ ຈະໄດ້ຍິນສຽງເຈົ້າຂອງເຮືອນເພິ່ນ. ອັນນີ້ກໍຄືຊື້ເສື້ອມາຝາກເດັກນ້ອຍ ມາຝາກລູກສາວເພິ່ນຄົນລະຊຸດເນາະພີ່ນ້ອງເນາະ, ຄົນລະຊຸດ ໃຫ້ຄົນລະຊຸດ. ເຂົາເຈົ້າກໍດີອົກດີໃຈ ເຂົາເຈົ້າກໍຂອບອົກຂອບໃຈຜູ້ໃຫຍ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະ ທີ່ວ່າໄດ້ສົມທົບທຶນມາຊ່ວຍເຫຼືອຄອບຄົວເພິ່ນເນາະ. ເຂົາກໍມີຄວາມຮູ້ສຶກທີ່ວ່າດີອົກດີໃຈຫຼາຍ ຕື່ນເຕັ້ນ ແບບວ່າບອກບໍ່ຖືກ, ໂດຍສະເພາະແມ່ນເມຍລາວເນາະ, ເມຍລາວ ລາວດີອົກດີໃຈຫຼາຍ ຈົນແບບວ່າເວົ້າຫຍັງບໍ່ຖືກເນາະ ເມຍລາວ. ສ່ວນຜົວລາວກໍໂອເຄຢູ່, ສ່ວນຜົວລາວກໍເວົ້າເລື້ອຍໆ ລົມໄປເລື້ອຍໆ ລາວກໍຂອບອົກຂອບໃຈ ຊາບຊຶ້ງໃນນ້ຳຈິດນ້ຳໃຈ ທີ່ວ່າຜູ້ໃຫຍ່ໃຈດີໄດ້ຊ່ວຍເຫຼືອທາງຄອບຄົວຂອງລາວເນາະ. ຕອນນີ້ເຮົາກຳລັງແບບວ່າ ໂອເຄ ມອບເສື້ອມອບຫຍັງໃຫ້ເພິ່ນ ແລ້ວກະເຮົາກະຍັງມີໝອນສອງຊຸດໃຫຍ່ໆໃຫ້ເພິ່ນອີກພີ່ນ້ອງ, ຍັງມີໝອນສອງຊຸດໃຫຍ່ໆ ສອງຖົງໃຫຍ່ໆ ລວມແລ້ວກະແປດໜ່ວຍເນາະ ແປດໜ່ວຍ. ຊື້ມາແບບວ່າ ໂອເຄ ໃຫ້ພໍເລີຍ ບໍ່ຕ້ອງຍາດກັນ. ບໍ່ຕ້ອງຍາດກັນ. ແລ້ວກໍມີມຸ້ງອີກສອງຜືນສີເຫຼືອງພີ່ນ້ອງ, ມຸ້ງອີກສອງຜືນສີເຫຼືອງ ພ້ອມດ້ວຍກະຕິບເຂົ້າພີ່ນ້ອງ, ພ້ອມດ້ວຍກະຕິບເຂົ້າ ເພາະວ່າກະຕິບເຂົ້າເພິ່ນກໍເພພັງຢ່າງຢຽດລະ ໝຸ່ນມິ້ນເບິດລະ ໜູກັດເບິດລະ. ແລ້ວເຮົາກໍໄດ້ຊື້ເຕົ້ານົມໃໝ່ໆມາໃຫ້ນາງນ້ອຍເນາະ ລູກສາວນ້ອຍລາວ ເພາະວ່າກໍຄືເຫັນໃນຄລິບແລກໆຫັ້ນ ມັນແດ ມັນດຳ ມັນເປື້ອນ ມັນແບບວ່າ ໂອ້ຍ ຄືຊິຕິດພະຍົມພະຍາດນີ້ພີ່ນ້ອງເອີຍ ເດັກໆເລັກນ້ອຍ. ເຮົາກໍເລີຍວ່າ ໂອເຄ ຊື້ມາໃຫ້ລາວ ຊິໄດ້ປ່ຽນຕົວໃໝ່ໃຫ້ລູກລາວກິນເນາະ. ຕອນນີ້ຜົວເພິ່ນກຳລັງແບບວ່າ ໂອເຄ ບອກວ່າຈັດເຄື່ອງຈັດຂອງ ແລ້ວກະເຮົາເອງກະກຳລັງແນະນຳ ບອກລາວວ່າ ໂອເຄ ເລື່ອງມຸງສັງກະສອກສັງກະສີເນາະ ກະເຮືອນເພິ່ນມັນກະເປັນແບບນີ້ ໄມ້ຄືໄມ້ຮາວມັນກະນ້ອຍໆ ເປັນໄມ້ໄຜ່ທີ່ວ່າເພິ່ນຜ່າເປັນຊີກເອົາມາມັດມາຫຍັງເອົາ ເຮົາກໍບໍ່ຢາກໃຫ້ເພິ່ນຫັ້ນໄປຕອກເນາະພີ່ນ້ອງເນາະ ບໍ່ຢາກໃຫ້ເພິ່ນຕອກຕະປູ ເພາະວ່າມັນວ່າຕອກແລ້ວມັນກະຈ່ອຍເສຍຖິ້ມຊື່ໆ ອີກບໍ່ດົນຈ່ອຍເພິ່ນອາດຈະໄດ້ໄມ້ເປັນເສັ້ນເປັນຫຍັງມາ ໄມ້ເປັນເສັ້ນເປັນຫຍັງມາເຮັດໃໝ່ເຮືອນເພິ່ນຫັ້ນ ມັນເວົ້າບໍ່ໄດ້ເນາະ ໃນອະນາຄົດຂ້າງໜ້າ ບາງເທື່ອລາວໄດ້ມີໄມ້ເສັ້ນໄມ້ຫຍັງ ເພິ່ນໄປເລື່ອຍໄມ້ເສັ້ນໄມ້ຫຍັງມາເນາະ. ແຕ່ຄວາມຈິງແລ້ວ ລາວກະບໍ່ໄດ້ມີແບບວ່າບັນຫາຫຼອກ ວ່າຊິໃຫ້ຄົນອື່ນມາເຮັດຊ່ອຍ ຫຼືວ່າຊາວບ້ານຊາວເມືອງມາເຮັດຊ່ອຍ ລາວເຮັດເອງກໍໄດ້. ຕອນນີ້ເຮົາກຳລັງຍື່ນໄມ້ໃຫ້ລາວພີ່ນ້ອງເອີຍ. ໂອ້ຍ ຂໍໂທດ ລາວກະເວົ້າບັກດັງໆ ດ້ວຍຄວາມດີອົກດີໃຈເນາະພີ່ນ້ອງເນາະ. ລາວກໍເວົ້າດັງໆ ດ້ວຍຄວາມດີອົກດີໃຈ ແຕ່ດັນບໍ່ໄດ້ເປີດໄມພີ່ນ້ອງເອີຍ. ລາວກໍ ຕອນນີ້ແຫຼະເປັນຊ່ວງທີ່ວ່າລາວໄດ້ຂອບອົກຂອບໃຈພີ່ໆນ້ອງໆ ພໍ່ແມ່ ຜູ້ໃຫຍ່ໃຈດີທາງ USA ເນາະ ທາງອາເມລິກາ. ຕອນນີ້ລາວກໍໃຫ້ຄຳອວຍພອນພີ່ນ້ອງ ຕ້ອງໃຫ້ຄຳອວຍພອນ ຂອບອົກຂອບໃຈ ປະມານວ່າ ຂອບໃຈເດີຜູ້ໃຫຍ່ໃຈດີ ທີ່ວ່າຊ່ອຍຄອບຄົວຂອງຂ້າພະເຈົ້າມາ. ລາວກໍຊິວ່າ ກໍຂໍໃຫ້ຜູ້ໃຫຍ່ໃຈດີ ມີແຕ່ຄວາມສຸກຄວາມຈະເລີນ ລາວເວົ້ານະ ຄິດມາຫາໄດ້ ກິນຢ່າບົກຈົກຢ່າລົງ ລາວກໍຊິວ່າ ກິນຢ່າບົກຈົກຢ່າລົງ ໃຫ້ເພິ່ນມີສຸຂະພາບແຂງແຮງ ພໍປະມານ ກໍປະມານນັ້ນແຫຼະພີ່ນ້ອງເອີຍ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈປາດຖະໜາ ພໍປະມານນັ້ນແຫຼະ ລາວອວຍພອນພີ່ນ້ອງ. ອັນນີ້ກະຊິຂໍເວົ້າຕາມລາວເດີ. ແລ້ວເຮົາກໍໄດ້ມອບເງິນສົດທີ່ວ່າ 400,000 ກີບເນາະພີ່ນ້ອງເນາະ 400,000 ກີບໃຫ້ລາວ ເພາະວ່າເງິນຕົວນີ້ກໍເປັນເງິນທີ່ວ່າຜູ້ໃຫຍ່ໃຈດີເພິ່ນໄດ້ຝາກມານີ້ ລວມກັບຊື້ເຄື່ອງຊື້ຂອງທີ່ມັນເຫຼືອຈາກຊື້ເຄື່ອງຊື້ຂອງ ເຮົາກໍໃຫ້ລາວ 400,000 ກີບ ພໍໄດ້ໃຊ້ໄດ້ຈັບຈ່າຍໃຊ້ສອຍຢູ່ໃນຄອບຄົວເຮືອນຊານລາວເນາະ. ແລ້ວກໍເຮົາກໍຍື່ນໄມໃຫ້ເມຍລາວ ກໍບັງເອີນໄມກໍບໍ່ດັງ ແລ້ວກໍເມຍລາວເປັນຄົນທີ່ວ່າຂີ້ອາຍ ເວົ້າບໍ່ເປັນ ໄດ້ຕັ້ງແຕ່ນົບມືຂອບໃຈເນາະ ກໍບໍ່ຕີກັນ. ເອົາ ກໍບໍ່ເປັນຫຍັງເນາະພີ່ນ້ອງເນາະ ຢູ່ທ້າຍຄລິບມັນອາດຈະມີສຽງລາວໄດ້ກ່າວຄຳວ່າຂອບອົກຂອບໃຈພໍ່ແມ່ ຫຼືຜູ້ໃຫຍ່ໃຈດີເນາະ ທີ່ເພິ່ນໃຫ້ຄວາມຊ່ວຍເຫຼືອລາວມາຄັ້ງນີ້ເນາະ. ອີກບາດໜຶ່ງ ຂໍອີກບາດໜຶ່ງ ເອົາສັ້ນໆກໍໄດ້ ເອົາສັ້ນໆກໍໄດ້. ຂອບອົກຂອບໃຈເພິ່ນ ຂອບອົກຂອບໃຈຫຼາຍໆ ທີ່ໄດ້ມາຊ່ອຍ ແບບທັງຫຼາຍ ອ້າຍເອື້ອຍ ແລ້ວກໍຜູ້ເປັນເຈົ້າພາບຄືພໍ່ສອນ ແມ່ພັດ ແລ້ວກໍໄອ້ ພໍ່ສີທົນ ພໍ່ສີທົນ ແມ່ຈັນ ແລ້ວກໍນາງໄທທຸນາ ນາງໄທທຸນາ ຈັ່ງຊີ້ນີ້ກໍ ເກສອນ ຈັ່ງຊີ້ນີ້ກໍຂໍໃຫ້ມີອາຍຸຈະເລີນພອນ ຂໍຂອບຄຸນ ຂອບອົກຂອບໃຈທັງອ້າຍທັງເອື້ອຍແຫຼະ ທົ່ວໆໄປເນາະ ເຮົາພຸ້ນແຫຼະ ເພິ່ນມີນ້ຳໃຈໃສປະເສີດ ຂໍຂອບອົກຂອບໃຈ. ໂອເຄເນາະພີ່ນ້ອງເນາະ ເຮົາກໍຊິໄດ້ແບບວ່າຫຍັງ ເພິ່ນເອີ້ນວ່າ ມາທຳພາລະກິດເຮົາ ເປັນອັນວ່າເສັດສິ້ນເນາະ ກໍມາມອບສິ່ງມອບຂອງໃຫ້ລາວ ກໍຕາມທີ່ຜູ້ຂ້າໃຫ້ເຫັນນີ້ແຫຼະເນາະ. ກໍມີພວກໄມ້ ພວກສັງກະສີ ແລ້ວກໍອັນນີ້ແຫຼະ ເຄື່ອງໃຊ້ຂອງສອຍນີ້ແຫຼະເນາະ ເປັນແບບວ່າ ເປັນແບບວ່າຫຍັງ ເປັນແບບວ່າເບື້ອງຕົ້ນເນາະ ພີ່ນ້ອງເນາະ. ກໍຖືວ່າມາມອບໃສ່ຕີນສິນໃສ່ມືເພິ່ນແດ່ເດີ ພີ່ນ້ອງເອີຍ. ມາເຖິງ ມາຮອດມາເຖິງເພິ່ນແລ້ວ ຕໍ່ຈາກນີ້ໄປກໍມີແຕ່ວ່າເພິ່ນຊິຈັດການມຸງ ແລ້ວກໍແອ້ມເນາະ. ເຈົ້າກໍເຮັດໄດ້ແມ່ນບໍ່ ນ້າໃຈເນາະ? ເຈົ້າ ເຮັດໄດ້ ໂອເຄ ໂອເຄ ເຮັດໄດ້ ພະຍາຍາມເຮັດໄປເນາະໃຈເນາະ. ໂອເຄ ເຮັດໄປ ກໍຖືວ່າບຸນກຸສົນທີ່ພໍ່ທີ່ແມ່ໄດ້ຮ່ວມສົມທົບກັນມາ ຫຼືວ່າທາງນ້ອງໄທທູນາ ແລະ ເກສອນເນາະ ທີ່ສົມທົບກັນມາ ຝາກມາຊື້ເຄື່ອງຊື້ຂອງໃຫ້ເພິ່ນ ກໍຖືວ່າຮອດເຖິງຕີນເຖິງມືເພິ່ນແດ່ເດີ. ກໍມາເຮັດພາລະໜ້າທີ່ເສັດສິ້ນແລ້ວ ອັນນີ້ກະບໍ່ມີຫຍັງຫຼອກ ພໍ່ແມ່ເອີຍ ກະມີແຕ່ຂໍຂອບອົກຂອບໃຈພໍ່ແມ່ ອ້າຍເອື້ອຍນ້ອງ ທີ່ວ່າໃຫ້ຄວາມເມດຕາສົງສານກັບຄອບຄົວທ້າວໃຈເນາະ ຫຼືວ່ານາງແດ່ຫັ້ນ ຊຶ່ງເປັນຄອບຄົວທີ່ວ່າທຸກຍາກຂາດເຂີນອີ່ຫຼີ ຫາເຊົ້າກິນຄ່ຳ ກໍຂອບອົກຂອບໃຈທີ່ວ່າໃຫ້ຄວາມເມດຕາສົງສານກັບຄອບຄົວລາວ. ອັນນີ້ກະດີໃຈແທນລາວເນາະ ພີ່ນ້ອງເນາະ. ກໍຂໍອວຍພອນໃຫ້ພໍ່ໃຫ້ແມ່ທຸກໆຄົນ ພໍ່ສອນ ແມ່ພັດສະນີ ພໍ່ສີທົນ ແລ້ວກະແມ່ຈັນ ແລ້ວກະນ້ອງໄທທູນາ ເກສອນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ເຮັດມາຫາໄດ້ ມີສຸຂະພາບເຂັ້ມແຂງ ກິນຢ່າບົກ ຈົກຢ່າລົງ. ເຈົ້າໃຫ້ມາເທົ່າໃດກໍຂໍໃຫ້ກັບຄືນໄປຫາເຈົ້າຮ້ອຍເທົ່າພັນເທົ່າເດີ ພໍ່ແມ່ເອີຍ ນ້ອງນຸ່ງເອີຍ. ກະຄລິບນີ້ກະຊິເອົາໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ. ເອົາໄວ້ເຈີກັນຄລິບໜ້າ ຖ້າຄິດວ່າຄລິບນີ້ມີປະໂຫຍດ ຫຼືວ່າມີປະໂຫຍດ ກະຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າກົດ Subscribe ກົດກະດິ່ງແຈ້ງເຕືອນໃຫ້ເດີ ພີ່ນ້ອງເດີ ເພື່ອຈະໄດ້ມີກຳລັງໃຈເຮັດຄລິບໃໝ່ໆ ມາຝາກມາຕ້ອນພີ່ໆນ້ອງໆ. ເອົາໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ. ສະບາຍດີ ສະຫວັດດີພີ່ນ້ອງ.